ແມ່ຕູ້ນ້ອງບຸນຕາ ພີ່ນ້ອງເນາະ. ໂອ້ ອໍ ເຮີ້ຍ ໄດ້ຫຼາຍແທ້ເຮີ້ຍ. ເອົາຢູ່ບໍ່ເຄື່ອງນຳເຮົານີ້ເນາະ ມື້ນີ້ເນາະ. ໂອ້ ກັນຢູ່ຊິມາຂາຍເຄື່ອງກັນນຳ. ເດ້ ໜູມາວັດ. ເອີ ໂທ້ໆໆ ເອີຍ ຄືເລີຍ ຄືເລີຍ. ບໍ່ໃຊ່ ມັນເປັນຂໍ້ຕັ້ງເດ້ເຈົ້າເອີຍ. ເອີ ມັນເປັນຊົງມັນ. ເອີ ຫັ້ນເດ້ ໂອ້ຍ ຄືບໍ່ແມ່ ແຕ່ກຸສົນ ຄືບໍ່? ເລີກແລ້ວບໍ່ຫາ? ອໍ ເອີ. ຄືວ່າບໍ່ເຫັນອ້າຍລົງຄລິບເລີຍເນາະ ທາງເຟສ. ໃສ ອ້າຍບໍ່ໄດ້ອັນຖ່າຍລົງເຟສ. ອໍ ສ່ວນຫຼາຍມີແຕ່ອ້າຍລີ ແລ້ວກະຄືອ້າຍເວົ້າແຫຼະ ອ້າຍນັ້ນບໍ່ຄ່ອຍລົງເຟສບຸກ ອ້າຍເຮັດບໍ່ເປັນ ສອນແດ່ເດີ. ຂ້ອຍບໍ່ເປັນຄືກັນ. ເຈົ້າກໍບໍ່ເປັນຄືກັນ. ເອີ ເອົາ ຊັ້ນບໍ່ເປັນແລ້ວ ສະບາຍດີກ່ອນຊັ້ນ. ສະບາຍດີ. ໂດຍ ໂດຍ ໃຫ້ເປັນມືກ້ອງພ້ອມໄດ້ມື້ນີ້. ເອີ ເອົາ ຈັບກ້ອງໃຫ້ກ່ອນ ໄປໆ ພີ່ນ້ອງ. ໂອ້ຍ ເນາະ ເອົາເຄື່ອງມາໃຫ້ແມ່ຕູ້ນ້ອງບຸນຕາ ພີ່ນ້ອງເນາະ. ໂອ້ ອໍ ເຮີ້ຍ ໄດ້ຫຼາຍແທ້ເຮີ້ຍ. ເອົາຢູ່ບໍ່ເຄື່ອງນຳເຮົານີ້ເນາະ ມື້ນີ້ເນາະ ເນາະ. ປຶບ ຂໍອະນຸຍາດຂຶ້ນເດີຕູ້ເດີ. ອຸ້ຍ ໂອ້ ອຸ້ຍ ເອີ ອ່ະ ປະໄວ້ນີ້ເນາະ. ອຶບ ໂອ້ຍ ເອີ ອ່ະ ຂອບໃຈນ້ອງເພິ່ນຫຼາຍໆ. ໄປ ນັ່ງຢູ່ຮົ່ມຢູ່ເງົາພຸ້ນລະ. ອໍ ໂທ້ ພີ່ນ້ອງເນາະ. ເອີ ເຮົາກໍຍັງຊິໄປຢູ່. ມີເຂົ້າສານ ມີມາມ່າ ປາກະປ໋ອງ ມີນ້ຳ ມີໃນ ພີ່ນ້ອງເອີຍ. ໂອ້ ຜູ້ໃຫຍ່ທາງບໍ່ຈິດເພິ່ນບໍ່ນີ້? ຈື່ເພິ່ນຢູ່ບໍ່ແມ່? ໃຜເອົາມາໃຫ້ມື້ກີ້ນີ້? ເອົາ ໃຜເອົາມາໃຫ້? ເອົາ ເອີ ຄຸ້ນ ໆ ເອີ ຄຸ້ນໆຢູ່. ເອີ ບ່າວຈິດ ບ່າວຈິດ ເພາະວ່າເວົ້າກັນຢູ່ມື້ນັ້ນ ພີ່ນ້ອງເນາະ ວ່າວັນສຸກຊິເຂົ້າມາໃໝ່ເດີ ວ່າຊັ້ນເນາະ ກັບບ່າວຈິດ ວ່າຊັ້ນເນາະ. ແຕ່ວ່າບັດແຊັດຖາມບ່າວຈິດເພິ່ນມື້ເຊົ້ານີ້ ເພິ່ນວ່າ ຢ້ານບໍ່ໄດ້ເຂົ້າໄປດອກ ວ່າຊັ້ນເນາະ. ກໍເລີຍບໍ່ໄດ້ມານຳກັນ ພີ່ນ້ອງເອີຍເນາະ. ບ່າວຕາກໍເລີຍຂີ່ລົດຈັກ ກໍເລີຍຊິງລົດຈັກມາຄົນດຽວ ວ່າໄດ້ເວົ້າເດ້ເນາະ ວ່າຊິເອົາເສື້ອຜ້າໜ້າແພມາໃຫ້ຊີ້ນະ. ເພາະວ່າຈັ່ງໃດເນາະ ພີ່ນ້ອງເນາະ ບ່າວຕາກໍ ພະອາຈານເພິ່ນເອົາມາໃຫ້ຫຼາຍກະສອບຢູ່ ກໍບໍ່ຮູ້ວ່າສອບໃດມັນຊິມີໂຕໃຫຍ່ໂຕນ້ອຍບໍ່ຈັກ ມີແຕ່ວ່າເລືອກເອົາແມ່ຕູ້ເນາະ ເລືອກເອົາໂຕໃດໃຊ້ໄດ້ແລ້ວກໍໃຊ້ເນາະ. ເອົາ ມີແຕ່ວ່າຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກໍດີມຸກດີໃຈນຳແມ່ຕູ້ເພິ່ນເນາະ ທີ່ໄດ້ຮັບການຊ່ວຍເຫຼືອພີ່ນ້ອງເນາະ ເປັນເຂົ້າສານອາຫານແຫ້ງເນາະ ມາມ່າປາກະປ໋ອງ. ແຕ່ວ່ານີ້ແຫຼະ ບາດຢ້ານແຕ່ຝົນນີ້ມາແລ້ວມັນຊິປຽກເຄື່ອງລາວ. ມີແພຢາງຢູ່ບໍ່ຕູ້? ບໍ່ມີ ບໍ່ມີ. ບໍ່ມີລາວວ່າ. ອົດເອົາ ອົດເອົາ ຈັກໜ່ອຍ ຈັກໜ່ອຍກໍມີດອກ ຈັກໜ່ອຍກໍມີດອກວ່າ ຈັກໜ່ອຍເດີລະ. ເອົາ ເວົ້າຫຍອກເດີພີ່ນ້ອງເດີເນາະ ເພາະວ່າທາງບ່າວຕາເອງກໍບໍ່ທັນມີຂ່າວດີອີ່ຫຍັງໃດພີ່ນ້ອງເນາະ. ໂທບອກແມ່ຕູ້ເພິ່ນວ່າຊິເອົາເຄື່ອງມາວ່າຊັ້ນເນາະ ແລ້ວກໍເອົາມາໃຫ້ເພິ່ນເລືອກເບິ່ງກ່ອນ. ຕູ້ ຊິເລືອກເບິ່ງເລີຍບໍ່ຕູ້? ຊິຖອກເບິ່ງເລີຍບໍ່? ເບິ່ງເນາະ ຊັ້ນຖອກເບິ່ງເລີຍກໍໄດ້ເນາະຕູ້ເນາະ. ເຮົາກໍຢາກຮູ້ກັນນະ ເຮົາກໍບໍ່ເຫັນຄືກັນ. ເພິ່ນກໍເອົາມາແຕ່ສາລະຄາມພີ່ນ້ອງເນາະ. ຫຼວງພໍ່ເພິ່ນຢູ່ສາລະຄາມ ເພິ່ນວ່າຝາກບ່າວຕາເປັນສະພານບຸນໃຫ້ຕໍ່ແດ່ເດີ ວ່າຊັ້ນ ເປັນທຸລະໃຫ້ຫຼວງພໍ່ແດ່ ໃຫ້ເອົາເສື້ອຜ້າໜ້າແພເຂົ້າຂອງໄປໃຫ້ຍາດໂຍມທາງຝັ່ງລາວແດ່ ວ່າຊັ້ນ. ເດີຕູ້ເດີ ຂໍອະນຸຍາດເດີ. ໂອ້ຍ ບາງທີຢ້ານວ່າໂຕໃດມັນພໍດີນ້ອງເພິ່ນ ຫຼືວ່າພໍດີອ້າຍເພິ່ນ ພໍດີນີ້ກະ ຫຼືວ່າລູກຫຼານແຖວນັ້ນນີ້ຊີ້ນະ ມັນພໍດີໃຜກະນຸ່ງ ມັນບໍ່ພໍດີແລ້ວກະເຮັດຈັ່ງໃດຊະ ເພາະວ່າເຮົາບໍ່ໄດ້ໄປຊື້ເອງຢູ່ຕະຫຼາດເດ້. ໂອ້ ຫຼາຍເດ້. ໂອ້ ຫຼາຍເດ້ນີ້ນຳເດ້. ຂໍອະນຸຍາດເດີພີ່ນ້ອງເດີ. ແຕ່ອຸ່ນ ໂອ້ຍ ໂຕໃດພໍດີເຈົ້າເອົາໄດ້. ອ້າຍບໍ່ໄດ້ເຈາະຈົງວ່ານັ້ນນີ້ໄດ໋ ເພາະວ່າເອົາມາໃຫ້ເລືອກ ເອົາມາໃຫ້ເລືອກເອົາ. ກະໃຊ້ໄດ້ກະໃຊ້ ໃຊ້ບໍ່ໄດ້ແລ້ວກະບໍ່ໄດ້ເອົາຄືນດອກ. ໃຫ້ແຈກຕໍ່ ແມ່ນ. ໂອ້ ຈຳຢູ່ທີ່ມາຂາຍເສື້ອຈຳນຳເນາະ ເຈົ້າຊິຊື້ຊ່ວຍເຮົາຢູ່ບໍ່ຕູ້? ຂາຍບໍ່ແພງດອກ ໂຕ 25,000 ພໍໄດ້ຄ່ານ້ຳມັນລົດເນາະຕູ້ເນາະ. ຊື້ບໍ່? ແພງຢູ່ເດີ. ເອົາ ຕາມສະບາຍໂລດເນາະ. ລອງເລືອກເບິ່ງ ລອງນີ້ເບິ່ງແບບ ໂຕໃດມັນນີ້ກໍຄັດອອກ ມັນຈະບໍ່ໃສ່ນອນກາງຄືນ. ແມ່ຕູ້ນີ້ ໂອ້ ຕູ້ເນາະ. ເຊີນໃຫ້ນຸ່ງກວ່າອີກບໍ່? ກວ່າຊິນຸ່ງໄດ້ ໄດ້ແຫຼະ. ເຊັກຊີ ເຊັກຊີນີ້. ໂອ້ ເບິ່ງຊິນຸ່ງໃຫ້ເບິ່ງ. ໂດ ເຈົ້າລະໃຫຍ່. ທາງບໍ່ ມີທາງບໍ່ເນາະ? ແມ່ນນຳມາ. ໂອ້ຍ ຢ່າມັນຂາດເດ້ພີ່ນ້ອງເອີຍ. ໂອ້ຍ ຕະຫຼາດໄປພຸ້ນເລີຍເດ້. ຢ່າເດ້ ຢ່າມັນຂາດນະ. ແທ້ຈິງ ບໍ່ ມັນເປັນສະໄຕ ມັນເປັນໂຊບານະ. ໂອ້ ໂອ້ ໂຊບາເວີຍ. ເອົາ ເລືອກເບິ່ງໂລດ ເລືອກເບິ່ງ. ນີ້ຍາມໜາວ. ຄືໄດ້ຫານ້ອງເນາະ. ຈັກໜ່ອຍນຸ່ງໃຫ້ອ້າຍເບິ່ງແດ່ເດີ ສວມເຂົ້າເລີຍບັດນີ້. ແຕ່ວ່າຄັດໄວ້ກ່ອນເນາະ. ໂຕໃດເຈົ້າຄິດວ່າເຈົ້າໃສ່ໄດ້ເອົາເລີຍ. ໂອ້ ນີ້ລະພໍໄດ້ເດ້ນີ້ ຄືຢູ່ເດ້ນີ້ ຄົນເຖົ້ານີ້ ແມ່ນບໍ່ແມ່? ໂອ້ ຄື ເຫັນຊັດເນາະ. ຄືບໍ່ຕ້າເວົ້າແຫຼະພີ່ນ້ອງເນາະ. ຫັ້ນເດ ຄືໂຕໃດກໍມີແຕ່ໃຫຍ່ ຂອງຄົນນ້ອຍ ເອົາແຫຼະ. ແນວໃດກໍໄດ້ ເຕັມທີ່ ເປັນຂອງເຈົ້າເບິດ. ນຸ່ງບໍ່ໄດ້ ເຈົ້າຢາກໃຫ້ໃຜເຈົ້າກໍໃຫ້. ຕົວນີ້ເປັນຊົງບໍ່? ຫັ້ນເດ ຈັກວ່າພໍດີເຈົ້າຈັກນ້ອງອະ. ພໍດີເຈົ້າບໍ່ຈັກ? ພໍດີ. ເອົາ ພໍດີກໍເອົາແຫຼະ ແມ່ຕູ້ລາວນຸ່ງບໍ່ໄດ້ກໍນີ້ ແຕ່ວ່າ ເອົາ ແອວມັນໃຫຍ່ຕິ. ເດ້ ຊະ ມັນເປັນແບບກະໂປງຕິນີ້ ເນາະ ມັນເປັນແບບກະໂປງຕິນ້ອງ. ແມ່ນບໍ່? ລອງເບິ່ງເຮີ້ຍ ມັນພໍດີກໍເອົາ ພໍດີແລ້ວກັນ. ເພາະເຮົາບໍ່ຄືໃສ່ແບບກະໂປງ. ບໍ່ ກັບນ້ອງເພິ່ນເປັນຄົນແບບບໍ່ມັກໃສ່ຂາສັ້ນເນາະ. ບໍ່ຕ້າເບິ່ງຄົນ ບໍ່ຕ້າວ່ານ້ອງເພິ່ນຊິເປັນຄົນແບບເຊຟຫັ້ນນະ ເຊຟເຈົ້າຂອງ ເປັນຄົນແບບບໍ່ຄ່ອຍມັກອັນນີ້. ຖົງແມ່ນເນາະ. ອັນນີ້ເປັນກະໂປງນະ. ກະໂປງບໍ່? ຕົວນີ້ເດ້ເຕັນ. ອໍ ຖົງ. ຫ້ວຍ ນຸ່ງອອກໄປລົກກ້າເດ້ເນາະ. ນຸ່ງອອກໄປລົກກ້າເວີຍ ຜູ້ນີ້ງົວຫຼາຍຊົນເນາະ. ຕົວນີ້ມັນເປັນຊົງ. ໂອ້ ໂອ້ ສ່ວນຫຼາຍມັນຊິເປັນແບບຊົງເນາະ. ບ່າວຕ້າກໍບໍ່ຮູ້ວ່າມັນສອບໃດ ຄືບ່າວຕ້າວ່ານະ ມັນເປັນແບບວ່າ ເປັນສອບ ເປັນສອບມາ. ໃສ່ໄດ້ບໍ່? ຊົງເດັກນ້ອຍ. ມັນເດ້ ນຸ່ງເຮັດວຽກຕົວໃດມັນເກົ່າແດ່ກໍໄດ້ ນຸ່ງເຮັດວຽກເຮັດງານ. ຜູ້ເພິ່ນຝາກມາ ເພິ່ນກໍບໍ່ຮູ້ຄືກັນວ່າມັນເກົ່າມັນໃໝ່ສ່ຳໃດ ມັນແບບໃດບໍ່ຈັກວ່າ ແບບຄືຄ້າຍໆວ່າມັນກໍຊິມີແບບຊາວບ້ານຊີ້ນະເນາະ ແບບວ່າ ໂອ້ ເສື້ອຜ້າຕົວໃດເຮົາບໍ່ໄດ້ໃສ່ແລ້ວ ເຮົາເອົາລົງໄປທາງວັດ ແບບເພິ່ນເອົາໄປແຈກຕໍ່ຊີ້ນະ. ໂອ້ ສີແດງຄືໃໝ່. ສີແດງບໍ່? ມືກໍຈັ່ງໃດຫະ? ໂອ້ ເອົ້າ ມັນກໍແບບສະໄຕແບບຜູ້ສາວຢູ່ ແຕ່ວ່າຖ້າຄົນບໍ່ມັກແບບໂຊຫຸ່ນແດ່ນີ້ກໍບໍ່ກ້າໃສ່. ແຕ່ເຄີຍໃສ່ຢູ່ບໍ່ແນວນີ້? ຂາສັ້ນກໍບໍ່ເຄີຍໃສ່ເນາະ ບໍ່ມັກໃສ່ເນາະ. ເສື້ອ ແມ່ນບໍ່ເສື້ອ? ເສື້ອ ເສື້ອ ໃສ່ດຽວ ເສື້ອໃສ່ດຽວ. ເລືອກໂລດ ເລືອກໂລດ ເບິ່ງ ດຽວມາເບິ່ງທາງກ້ອງກ່ອນພີ່ນ້ອງເນາະ. ເອົາເລີຍ ເອົາເລີຍ. ຕົວນີ້ເປັນຊົງ ເອີຍ ຄືວ່າເສື້ອນີ້ ໂຫ ແບບ ນຸ່ງອັນເຕັນຫັ້ນນະ ນຸ່ງເຕັນ ໂອ້ ຄັກເດ້ນີ້. ນາງອາແຢມຫັ້ນເດ້. ເອີ ນາງອາແຢມ ພໍດີບໍ່ອ້າຍ ພໍດີເອົາໄດ້ຈະພໍດີນະ. ຫຼືວ່າທາງໃນໝູ່ບ້ານນີ້ແບບຍັງມີແບບຄອບຄົວອັນໃດຢູ່ບໍ່ ແບບວ່າຍັງແບບກະເພິ່ນວ່າແບບ ໂອ້ ເປັນຕາແບບຂາດແຄນເລື່ອງເສື້ອຜ້າໜ້າແພເນາະ ຊ່ຳນີ້ອ້າຍຊິເອົາມາລົງມານີ້ ຍັງມີຢູ່ຫຼາຍສອບຢູ່. ຄືວ່າບໍ່ມີແລ້ວເນາະ. ບໍ່ມີ ບໍ່ຄ່ອຍ ບໍ່ມີ ບໍ່ຄ່ອຍໃຫຍ່. ບໍ່ຄ່ອຍມີ. ບໍ່ເຄີຍເຫັນຕິ. ນີ້ລູກ ອັນນີ້ລູກຊາຍເຖົ້າແມ່ລາວແມ່. ເພາະວ່າໄດ້ຍິນບ່າວແສນເວົ້າໃຫ້ຟັງກ່ອນແລ້ວ ເພາະວ່າເພິ່ນເຂົ້າມາກ່ອນ. ໄດ້ຈັກໂຕໄດ້ເດ້ນີ້ຮະ? ອັນຕົວໃດເອົາເກັບແມ່ນຕົວນີ້ ບໍ່ໜຸ່ມເດີ. ເອີ ຕົວໃດເອົາເກັບໄວ້ແລ້ວແຫຼະ. ບໍ່ໄດ້ຈັກໂຕ ມັນບໍ່ພໍໄດ້ຈັກໂຕ. ບັດແລ້ວເຈົ້າຄ່ອຍເກັບຄ່ອຍນຸ່ງແຖມຫຼັງ ມັນກໍຄືໄປເອງມັນແຫຼະ. ເຮົາເຄີຍສົບໃສ່ ເຄີຍນຸ່ງເລີຍ ມັນກໍຄືໄປເອງມັນດອກ. ແມ່ນແນ່ເນາະ. ເອົາອີ່ຫຼີ ບັດແລ້ວສີເສື້ອມັນຊິປັບເຂົ້າກັບເຮົາໄດ໋. ຄືອ້າຍມັກນຸ່ງເສື້ອແຂນລົມສີແດງທີ່ເຄີຍຂັບລົດຈັກນະ. ເຈົ້າວ່າຊິ ໄປທາງໃດເຂົາຈື່ໂລດເສື້ອສີນະ. ແມ່ນແຫຼະ ບ່າວຕ້າແຫຼະວ່າຊັ້ນ. ຈຳນຸ່ງໂຕອື່ນໃສ່ກໍບໍ່ຢາກຄືແລ້ວບັດນີ້. ເອົາອັນໃດ ເອົາຕົວໃດ? ສະແດງວ່າສອບນີ້ມັນຖືກສອບ ມີສົ້ງບໍ່ຫຼາຍ ສົ້ງ ຂາດໄດ້ນີ້. ເອີ ຕົວໃດມັນຂາດກໍບໍ່ເອົາແມ່. ຕົວໃດມັນຂາດກໍປະໄວ້ຖິ້ມ. ອັນທີ່ສັ່ງມາເນາະ. ຈັກແຫຼະ ຍັງຄົບໝົດ. ຄືອັນເພິ່ນເວົ້າແລ້ວເພິ່ນກໍບໍ່ຈັກ ເພິ່ນວ່າຈັກມັນເປັນແບບໃດເດີ ບ່າວຕ້າເດີ ທາງໃນບໍ່ຈັກຄືກັນ. ເອີ ຄືຢູ່ໄດ໋ຫານ້ອງ. ງາມເລີຍ. ຄືແລ້ວພໍດີງາມເບິດໄດ໋. ວ່າໄປເອົາມາ ນ້ອງຂວັນຕາເດີ ນ້ອງບຸນຕາເດີ ເພິ່ນຊິໄດ້ຫຼາຍສຸດ ເພາະວ່າເພິ່ນຫຸ່ນນ້ອຍ. ບໍ່ເປັນຫຍັງ ມັນບໍ່ພໍດີ ມື້ໜ້າເຮົາຊິລອງເລືອກມາໃຫ້. ລອງ ພໍດີລາວເດ້ ລາວເປັນຄົນໂຕນ້ອຍ. ລອງຢູ່ແມ່ ລອງຊົບດູ ມັນຊົບສະບາຍຢູ່. ປໍ ນ້ຳອ້າຍພຸ້ນ ຄັກພຸ້ນແມ່ນະ ລຸ້ນບ່າວສາລີກໍຍັງໃສ່ບໍ່ໄດ້ນັ້ນນະ. ສຳພາພຸ້ນ. ເດ້ ໜຸ່ມວັດ. ເອີ ໂທ້ໆໆ ເອີຍ ຄືເລີຍ ຄືເລີຍ. ໄດ້ສຳ ເອີ ໂອ້ຍ ປັບເລີຍ. ແຜ່ບ່ຽງເຂົ້າໄປລົງວັດເສີຍ. ທຳໄມ ຍັງບໍ່ໄດ້ ລົງບໍ່ໄດ້ ລົງບໍ່ຮອດວັດ. ຈັ່ງໃດ ພໍດີແລ້ວຢູ່ບໍ່? ໄດ້ຢູ່ ໄດ້ບໍ່? ລອງບໍ່ແມ່? ເອົາໂລດແຫຼະ. ດຽວເບິ່ງກໍຮູ້ຈັກໂລດ. ດຽວເບິ່ງກໍຮູ້ຈັກເນາະ. ພໍດີບໍ່ພໍດີນະ. ດຽວແລ້ວມັນຊິຂຶ້ນເອງມັນດອກ ມັນຊິຈັບກັບກະໂຕເຮົາເອງດອກ ສີເສື້ອ. ຄໍນີ້ແລ້ວມັນ ເອີ ຄໍ ໂອ້ຍ ຍົວະຜູ້ບ່າວເນາະ. ບ່າວມາແຕ່ໃສ? ບ້າ ນອນຜູ້ດຽວມັນໜາວ ມັນບໍ່ມີແຜ່ນບໍ່ມີຜ້າ ຫາແຫຼະ ສໍແຫຼະ. ຖ້າແມ່ ບໍ່ມີ ບໍ່ມີ. ເວົ້າຫຍອກເດີ ພີ່ນ້ອງ ບ່າວຕ້າເປັນຄົນມັກເວົ້າຫຍອກ ເປັນຄົນມັກເວົ້າຫຍອກ ພໍໄດ້ຍິ້ມໄດ້ຫົວ ພີ່ນ້ອງເນາະ. ບໍ່ຖືສາເດ້. ບໍ່ແມ່ນມັນໃຫຍ່ໂພດບໍ່? ບໍ່ໃຫຍ່ລະມັ້ງ. ໄດ້ແລ້ວ. ເອົາ ຕົວໃດນຸ່ງໄດ້ກໍນຸ່ງ. ແຕ່ວ່າຊິ ໃຫຍ່ ແຕ່ວ່າຊິເອົາລົດໃຫຍ່ມາ ບັດຂີ່ຜູ້ດຽວ ພີ່ນ້ອງເນາະ. ຂີ່ຜູ້ດຽວ ບໍ່ມີໝູ່ຂີ່ນຳ. ກໍມາປະ ອາດຈະເອົາລົດໃຫຍ່ມາ ຊິເອົາມາເບິດຄູ່ສອບຫາ ສອບໃດແບບມັນມີແບບຕົວໃດນີ້ກໍເລືອກເອົາໂລດຊີ້ນະ. ນີ້ເລີຍຊິງລົດຈັກມາ ຖືໄດ້ແຕ່ສອບດຽວ. ເອີ ວ່າຖາມບ່າວຈິດລາວ ລາວກໍບໍ່ໝັ້ນໃຈນະ ມື້ເຊົ້ານີ້ເນາະ ກໍບໍ່ຮູ້ວ່າຊິໄດ້ມາຫຼືບໍ່ມາ. ບໍ່ໄດ້ມາແລ້ວເນາະ ບໍ່ບອກຮອດໝູ່ບໍ່? ເອີ ກໍລາວກໍຢ້ານແບບຜູ້ໃຫຍ່ແບບໃຊ້ກະທັນຫັນຊີ້ນະ ແຕ່ວ່າໂທລົມໂທຖາມກັນຢູ່ ແຊັດຖາມກັນຢູ່ມື້ເຊົ້ານີ້ ລາວວ່າຢ້ານບໍ່ໄດ້ໄປຊີ້ນະ ຢ້ານມີຜູ້ເພິ່ນແຕ່ງວຽກກະທັນຫັນ ມັນກະເປັນເລື່ອງທຳມະດາພີ່ນ້ອງເນາະ ໃນການວຽກງານ ບາງທີອອກມາແລ້ວແບບ ໂອ້ ໄປແດ່ເດີຊັ້ນຊີ້. ໂອ້ ໂທ້ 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 ເສື້ອໄດ້. ເລີ່ມເປັນແບບລຸ້ນໂຊບາ. ເອີ ເຈົ້າ ອ້າຍວ່າ ເຈົ້າ ຖ້າແມ່ຕູ້ລາວບໍ່ປານໃດດອກ ບໍ່ຈະຄືດອກ. ເອົາ ມັນເປັນເສື້ອເດັກນ້ອຍແຫຼະ ມັນເປັນເສື້ອແບບສະໄຕຜູ້ສາວ ກະຊິເປັນຫຍັງ ຂອງບໍ່ໄດ້ນຸ່ງແບບ ອັນນີ້ນຸ່ງຢູ່ເຮືອນຢູ່ຊານ ມັນກະສະບາຍໆຊີ້ນະ ມັນກະ ບໍ່ໄດ້ ເຂົາບໍ່ເຄີຍນຸ່ງເລີຍ. ເອີ ບໍ່ເຄີຍ ສະແດງວ່າບໍ່ເຄີຍນຸ່ງກະໂປງ ແບບບໍ່ເຄີຍນຸ່ງສັ້ນບໍ່ນ້ອງ? ກະບໍ່ແມ່ນບໍ່ເຄີຍ ເຄີຍຢູ່ແຕ່ບໍ່ດຸ. ແບບຖ້າບໍ່ເປັນງານ ບໍ່ເປັນຫຍັງນີ້ບໍ່ໃສ່ເລີຍແມ່ນບໍ່? ບໍ່ເປັນງານຫຍັງບໍ່ໃສ່. ເປັນງານແຮງບໍ່ໃສ່ເລີຍ. ໂອ້ ສະແດງວ່າຫວງຂະໜາດເນາະ. ໂອ້ ບໍ່ ກໍພໍເບິ່ງອອກຢູ່ເນາະ ຄົນສະໄຕນີ້ນີ້ຊິບໍ່ມັກແບບນຸ່ງສົ້ງຂາສັ້ນ ຫຼືວ່າແບບໃສ່ແບບສັ້ນໆ ອີ່ຫຍັງຊີ້ນະ ຄົນສະໄຕນ້ອງເພິ່ນ. ເຫັນບໍ່ ຄືນ້ອງນ້ອຍນີ້ ນ້ອງນ້ອຍຄືກັນໄດ໋ພີ່ນ້ອງເນາະ ຊິຮ້ອນຊິໜາວກໍໃສ່ສອງສາມໂຕເສື້ອແຂນຍາວນະ. ມີແຕ່ລອງສົບເສື້ອສີບົວ ລອງໃສ່ເບິ່ງດູ ພໍດີເຈົ້າຢູ່ບໍ່? ເພາະວ່າອ້າຍແນມເບິ່ງຄືຢາກຄືຢູ່. ດຽວໃຫ້ນ້ອງເພິ່ນລອງກ່ອນ. ແຕ່ງຢູ່ໂຕະ ຈັກໄດ້ຈັກໂຕກັນແທ້. ທຳບໍ່ໄດ້ ດຽວມື້ໜ້າເຮົາຊິເລືອກມາໃຫ້ໃໝ່ເດີ. ດຽວເຮົາຊິເລືອກມາໃຫ້ໃໝ່ ຫຼືວ່າທຳວ່າຊຸດນີ້ ອັນຊຸມນີ້ນະ ເຈົ້າບໍ່ໄດ້ໃສ່ ເຈົ້າຢາກໃຫ້ຄົນອື່ນ ເຈົ້າກໍໃຫ້ແຫຼະ ເຮົາຊິເອົາກະສອບໃໝ່ມາໃຫ້ເຈົ້າ. ໄດ້ເຂົ້າມາ ແລ້ວກໍກັບເພື່ອນນ້ອງແພວາ ເພິ່ນກໍເບິ່ງ ນ້ອງເພິ່ນກໍຢ້ານເສື້ອຜ້າໜ້າແພຫຼາຍຢູ່ບໍ່ ຫຼືຈັ່ງໃດພີ່ນ້ອງ. ແຕ່ກໍຄືວ່າແຫຼະ ນ້ອງເພິ່ນ ນ້ອງໆເພິ່ນເປັນຜູ້ສາວ. ໂອ້ ມັນເປັນເສື້ອອົມຄໍ. ກໍພໍດີແລ້ວ ມັນຈັ່ງຄໍບໍ່ດຳເວີຍ. ອັນເນີ້ຍນີ້ແຫຼະຕິ. ເພິ່ນບໍ່ເຄີຍພັບລົງເບິ່ງ. ໄປຊິພັບບໍ່ ມັນເປັນຄໍຕັ້ງເດ້ເຈົ້າເອີຍ. ມັນເປັນຊົງມັນ. ມັນພໍດີຮັດໜຽງ. ກໍຢ່າມັນແຫຼະ. ດຶງລົງຈັບດີ ດຶງລົງຈັບດີເບິ່ງ. ໂອ້ຍ ມັນກໍຄືຢູ່. ນຸ່ງກ່ຽວເຂົ້າເວີຍ. ຢືນເບິ່ງບາດນີ້ ຢືນເບິ່ງບາດນີ້ ຢືນເບິ່ງ. ອັນນີ້ ຖ້າວ່າແບບເອົາເສື້ອອອກອີ່ຫຼີມັນກໍໄດ້ຢູ່. ຫັ້ນເດ. ໂອ້ຍ ຄືບໍ່ແມ່? ຄືບໍ່? ຄືຢູ່. ໄດ້ແລ້ວ ໄດ້ແລ້ວ ຢ່າຮ້ອນ. ຈັກມື້ອ້າຍຊິມາຢູ່ນຳແມ່? ໂອ້ຍ ເພິ່ນຊິເມືອມື້ອື່ນ. ຫຶ? ເອົາແລ້ວ ຄືຊິເມືອໄວແທ້. ບ້ານນັ້ນຍັງໄປເສຍຫຍ້າບ້ານຢູ່. ຄິດຮອດລູກ ຄິດຮອດລູກຄືຄິດຮອດເມຍດີ. ຄຳລາວມາແລ້ວ ລາວມີແຕ່ຄົນເຮັດຍັງເມືອນະ. ໝານຢູ່ບໍ່ເຂົ້າກະ? ຕາມມາ. ໝານຢູ່ບໍ່ວ່າໄດ້ຈັກສິບ? ໂອ້ຍ ກໍໄດ້ 40. ລູກມີຈັກຄົນ? ສອງຄົນ. ຊາຍເບິດບໍ່ ຫຼືຍິງເບິດ? ຍິງກັບຊາຍ. ແມ່ນຫຍັງບັດນີ້? ໄປເບິ່ງຍົນ. ດຽວເນາະ ໄດ້ເຫັນບໍ່? ໄດ້ຍິນແຕ່ສຽງ. ຄືວ່າຢາກເຫັນຢູ່ບໍ່ຕົວຈິງ? ຢາກເຫັນບໍ່? ລົງໄປເບິ່ງເດ້ຢູ່ສະຫວັນ. ເຄີຍລົງຮອດຢູ່ບໍ່ຢູ່ສະຫວັນ? ເຄີຍຢູ່. ແຕ່ວ່າບໍ່ເຄີຍລົງໄປເບິ່ງ. ບໍ່ເຄີຍລົງໄປເບິ່ງຕົວຈິງ. ເວົ້າຫຼາຍ ອ້າຍກໍເຫັນແຕ່ໃນໂທລະສັບ. ກໍມີວາດສະໜາກໍຢາກນັ່ງຢູ່ຈັກບາດ. ເອົາໂລດ ພໍດີແລ້ວຫາເຈົ້າເມືອ ບັດນຸ່ງແລ້ວມັນກໍບໍ່ແຍະບໍ່ຫຍັງດອກ. ເຮົາຍັງບໍ່ລຶ້ງເດ້. ໂອ້ ຫັ້ນ ສູດນະອ້າຍ ຄືຈັກຫາ ໃສ່ໄດ້ບໍ່? ໃສ່ເບິ່ງດູ. ເຈົ້າພໍດີແລ້ວເນາະ. ໂອ້ ອັນນາ ບັດມາເສຍແຂນ ຖ້າຈຳເຂົ້າໄດ້ນີ້ມັນກໍ ເຮີບ ສັງຢູ່ຂັດແໜ້ນເນາະ. ໄດ້ບໍ່ເອີຍ? ໜ້ອຍນະ. ໜ້ອຍບໍ່? ເອົາໄປມາບໍ່ແພ້ແມ່ຕູ້ອີກຄືເກົ່າ. ໄປແມ່ຕູ້ເພິ່ນ. ໂຕ ໃຫ້ຄຳບໍ່ເນາະຫັ້ນເນາະ. ຍັງມີເສີຍ. ດຽວນີ້ບໍ່ຄ່ອຍມີເດ້ຄົນປັ້ນໄຮ່ຂາຍພີ່ນ້ອງ ບໍ່ຄ່ອຍມີ. ນຸ່ມເດ້ ຕົວນີ້ຂາດ. ຂາດບໍ່? ຕົວນີ້ຂາດ ຖິ້ມນ້ອງເອີຍເນາະ ຖິ້ມເອົາໄວ້ເຊັດລົດເຊັດລາງ. ຂໍອະນຸຍາດນຳພີ່ນ້ອງ ເພາະວ່າມັນໃສ່ບໍ່ໄດ້ເດ້. ໂປ່ງບໍ່? ອໍ ບໍ່ແມ່ນ ແມ່ນບໍ່? ໂປ່ງ ໂປ່ງ. ພຸ້ນ ອ້າຍເພິ່ນພຸ້ນ ຕົວໃຫຍ່ຫັ້ນ. ບໍ່ໄດ້ເປັນກະໂປງເນາະ ເປັນກະໂປງ ເມຍຫຼົງເດ້ເມືອຫັ້ນເນາະ. ລອງຊົງດູເນາະ ລອງຊົງດູ. ອໍ ເຮັດແລ້ວບາດນີ້ພີ່ນ້ອງເອີຍ ເອົາເຮັດ ລອງແລ້ວ ນຸ່ງໄປແຫ່ໄຟເດ້ເນາະ. ໄດ້ ມັນຄືເປັນຊົງໄດ້ ມັນເປັນຊົງຊ້ອນອີກຢູ່ໃນຊີ້ນະ. ອໍ ນຸ່ງໄປແຫ່ບັ້ງໄຟເດີ. ໃສ ໄດ້ບໍ່? ປືດຫາຖືກເນາະ. ຮະ? ມັນຄືເປັນຫຍັງ? ເສື້ອຈັກເນາະ ຢ້ານວ່າ ຕົວມ່ວນເນາະຕິ. ຈັກວ່າຕົວສີຂາວນະດຶງຂຶ້ນມາຈັກ ອັນກ່ອນນະ. ນັ້ນລະ ເນາະ ຄັກອີ່ຫຼີ. ເສື້ອໄປລຸກບາດນີ້. ໃຫ້ນ້ອງເພິ່ນລອງໃສ່ເບິ່ງພີ່ນ້ອງເນາະ. ແມ່ຕູ້ນີ້ບໍ່ເວົ້າຫຍັງຫຼາຍນະ ແມ່ຕູ້ນີ້ຖືກເລກແລ້ວມື້ນີ້ເນາະ ຖືກເລກແລ້ວ. ຫາໃສໄດ້ພີ່ນ້ອງເນາະ ເຂົ້ານ້ຳຈ້ຳປາ. ໂອ້ຍເນາະ ຈັກຊິແມ່ນເປັນໃຈບຸນໃຈກຸສົນ. ເລີດແລ້ວ ເລີດແລ້ວບໍ່ຫະ? ອໍ ເລີດແລ້ວເຕັ້ນເລີຍ. ຄື ຄັກແລ້ວ ຄັກແລ້ວ. ປວດໂລດ. ຈັກລາວຊິໄດ້ຈັກໂຕ ຕູ້ລາວ. ເລືອກເບິ່ງເດີ ດຽວມື້ໜ້າ ຖ້າວ່ານີ້ ດຽວເຮົາຊິເອົາມາອີກກໍໄດ້ ເພາະວ່າມັນກໍບໍ່ໄດ້ຄ່ອຍຂຶ້ນທາງເຊໂປນນະພີ່ນ້ອງເນາະ. ເຊໂປນກໍໄປເລື້ອຍແລ້ວ ໄປມີໄປແຈກໄປຫຍັງເລື້ອຍຢູ່ນະ. ປັນ ຈະມັກຢູ່ ຕົວໃດມັກກໍໃຫຍ່ເຊ. ຕົວໃດນະ ຕົວໃດມັກກໍໃຫຍ່ເຊ. ຕົວນີ້ນະນຸ່ງໄດ້ຢູ່ ໃຫຍ່ ນຸ່ງບໍ່ໄດ້. ໂອ້ ນາງກ້ວຍຕານີເດ້ນັ້ນນະ. ອັນນີ້ເປັນນຸ່ງຄວັກວັບວັບວັບຢູ່ ກົກກ້ວຍບໍ່ແຫ້ງ. ຄົນຄີງລຸກກັນຍາກ. ອັນນີ້ກໍມັກຢູ່ ມັກຢູ່ ໃຫຍ່. ອັນນີ້ກໍດີ ໃຫຍ່ກໍນຸ່ງແລ້ວນະ. ນຸ່ງມັນຫັກໃຫຍ່. ໂອ້ຍ ບໍ່ແລ້ວນະ ມັນຄືເອງມັນ. ບໍ່ແລ້ວ ມັນຄືເອງມັນ. ໃສ່ທາງຫຍ້າທາງຍຸ ແຕ່ຕົວໃດມັນບໍ່ລວມຕົວມທຽມ ໄປບໍ່ໄດ້ຫຍັງວະ ໄປບໍ່ໄດ້ເຈົ້າເນາະ. ຜູ້ໄປໄດ້ນະ. ເວົ້າແລ້ວກໍຊິໄວ້ຢູ່ນີ້ດີບໍ່ແມ່ນີ້? ອັນນີ້ເຂົ້ານີ້ ມັນບໍ່ປຽກບໍ່? ຢ້ານວ່າແບບວ່າ ຝົນຕົກຝົນຫຍັງເດ້ຊະ. ເລີຍຈັດແຈງ ເຮືອນພີ່ເຮືອນນ້ອງໃກ້ຢູ່ຕິ? ໃກ້ກັນຢູ່ຕິ? ໃກ້ກັນ ກໍອັນນີ້ແລ້ວ ທໍ່ອັນ ອໍ ໂທ້ ໄກເຕີບເດ້. ໄກເຕີບຢູ່ ໄກເຕີບຢູ່ ໄກເຕີບຢູ່. ຕາມມັນ ມັນເປະກໍປຸກເອົາ. ເອົາ ທວນອີກກ່ອນເທື່ອໜຶ່ງ ໃຜເອົາເຄື່ອງມາໃຫ້ນີ້? ຈື່ແລ້ວບໍ່ນີ້? ເພິ່ນຊື່ບ່າວຈິດເດີ. ຜູ້ທີ່ມາມື້ນີ້ມີບ່າວຈິດ ບ່າວແສນ ຜູ້ຜົມຈອກນະ ແລ້ວກໍບ່າວສາລີ. ບັດລູກໄດ້ຈື່ຢູ່ບໍ່ນີ້? ຮະ ເນາະ ເມື່ອກີ້ນີ້ທາງນ້ອງນິວໂທມາ ພີ່ນ້ອງເອີຍເນາະ ໄປນຳກັນບໍ່ວ່າຊັ້ນ. ໂອ້ຍ ຢ້ານບໍ່ໄດ້ໄປແລ້ວ ມັນຄ່ຳອອກແຕ່ນີ້ ອ້າຍກໍຊິໄດ້ເມືອແລ້ວວ່າຊັ້ນ. ຍັງຊິ ນີ້ແຫຼະ ຊ່ຳນີ້ກໍຊິໄປແວະເຮືອນນ້ອງບຸນຕາເພິ່ນຢູ່ເນາະ ແວະຫັ້ນກໍຊິໄດ້ກັບ. ໄປຊະ ຄລິບນີ້ເວລານາທີກໍຍາວແລ້ວພີ່ນ້ອງເນາະ ດຽວຊິໃຫ້ທາງນີ້ແຫຼະ ເພິ່ນເລືອກເອົາກ່ອນ ແລ້ວກໍຊິພາກັນໄວ້ເຂົ້າໄວ້ນ້ຳພີ່ນ້ອງເນາະ ຄລິບຕໍ່ໄປ. ສຳລັບຄລິບນີ້ກໍຊິໄດ້ຂໍຕົວຈົບຄລິບກ່ອນ. ເອົ້າ ສະບາຍດີເນາະທາງນັ້ນ. ໂດຍ ເອົ້າ ສະບາຍດີແມ່ຕູ້. ໂດຍ ໂດຍ ສະບາຍດີ. ເບິ່ງ ຂໍຖ່າຍຮູບກ່ອນແດ່. ແບບບໍ່ໄດ້ໂຈ້ເດ້ພີ່ນ້ອງເນາະ ຖ່າຍຮູບກໍເອົາ ໜຶ່ງ ສອງ ສາມ ໂອເຄເນາະ. ມາຂໍໄມແດ່ບັດນີ້. ເອົາ ຕາມສະບາຍເດີ ຕາມສະບາຍເດີ. ບໍ່ຕ້ອງຢ້ານຫັ້ນນີ້ດອກເນາະ ກັນເອງພີ່ນ້ອງເນາະ ກັນເອງໂລດ. ໄປຊະ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນພີ່ນ້ອງເນາະ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ເພາະວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນນວນຫູຊີ້ນະ ກໍບໍ່ຮູ້ວ່າເນາະ ຄຳໃດຖືກໃຈບໍ່ຖືກໃຈຊີ້ນະ ກໍຂໍໂທດໄວ້ກ່ອນພີ່ນ້ອງເນາະ. ກໍປະມານນີ້ເນາະພີ່ນ້ອງເນາະ. ໄປຊະ ໄວ້ພົບໄວ້ເຈີໃນຄລິບຕໍ່ໄປ. ມື້ນີ້ກໍຂອບມຸກຂອບໃຈທາງພະອາຈານເພິ່ນຫຼາຍໆ ພີ່ນ້ອງເນາະ ທີ່ຝາກເຂົ້າຂອງເປັນເສື້ອຜ້າໜ້າແພເນາະ ມາໃຫ້ກັບອອກຕົນຍາດໂຍມຢູ່ທາງຝັ່ງລາວວ່າຊັ້ນ. ບ່າວຕ້າກໍໄດ້ເອົາມາໃຫ້ທາງຄອບຄົວແມ່ຕູ້ຂອງນ້ອງບຸນຕາໜຶ່ງກະສອບມື້ນີ້ເນາະ. ຖ້າວ່າບໍ່ນີ້ມື້ໜ້າຊິເອົາມາໃໝ່ ພີ່ນ້ອງເອີຍເນາະ. ເພາະວ່າສ່ວນນ້ອງນ້ອຍນີ້ກໍຖາມນ້ອງນ້ອຍເພິ່ນຢູ່ ພີ່ນ້ອງເນາະ ເພິ່ນກໍວ່າພໍມີໄດ້ນຸ່ງໄດ້ໃສ່ຢູ່ຊີ້ ເລີຍເອົາ ກໍເລີຍຢ່າເນາະ. ແຕ່ວ່ານ້ອງນ້ອຍເພິ່ນຢາກໄດ້ກໍດຽວຈະໃຫ້ ດຽວຊິຖາມເບິ່ງໃໝ່ອີກເນາະ ເພາະວ່າຍັງມີຫຼາຍກະສອບຢູ່ ພີ່ນ້ອງເອີຍ. ແລ້ວກໍກັບເຮືອນນ້ອງແພວານີ້ເນາະ ຖ້າວ່ານີ້ກໍຊິໃຫ້ນ້ອງເພິ່ນມາເລືອກເອົາ ໄດ້ນຸ່ງໄດ້ກໍນຸ່ງ ໄດ້ນຸ່ງບໍ່ໄດ້ກໍໃຫ້ຄົນອື່ນຊີ້ນະ ພີ່ນ້ອງເນາະ. ເພາະວ່າເພິ່ນເອົາໃຫ້ເຮົາແລ້ວ ພີ່ນ້ອງເອີຍ ເພິ່ນເອົາໃຫ້ມາແລ້ວ ເຮົາກໍຕ້ອງໄປແຈກໄປຈ່າຍເນາະ ໃຫ້ກັບຜູ້ທີ່ເພິ່ນຍັງຕ້ອງການ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງຢູ່ດີມີແຮງເດີ ແລ້ວກໍຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າຊົດຊ່ວຍທາງຄອບຄົວແມ່ຕູ້ນ້ອງບຸນຕາ ພີ່ນ້ອງເນາະ ເລື່ອງເຂົ້າເລື່ອງນ້ຳ ມາມ່າປາກະປ໋ອງ ຂໍໃຫ້ເພິ່ນຢູ່ດີມີແຮງ ໂຊກໝານ ລ່ຳລວຍເງິນທອງເນາະ. ເອົາ ສະບາຍດີພີ່ນ້ອງ ບາຍບາຍ.